ຄ່ະ ສະບາຍດີຄືເກົ່າເດີ ບາດນີ້ເດີ ພາເບິ່ງພາຊົມສວນຜັກ ກຳລັງຂຶ້ນພີ່ນ້ອງ ກຳລັງຂຶ້ນ ກຳລັງປູກລອບໃໝ່ ຈັ່ງຊີ້ ມາເບິ່ງນຳກັນນະຈ໊ະ. ປຶ້ຍ ພີ່ນ້ອງ ມື້ນີ້ຜັກ ຕົ້ນກ້າມັນຊັດເຈນແຮງອີ່ຫຼີ ສຸດຍອດເລີຍ. ໂຕນີ້ເຣດໂອກກັບກຣີນໂອກ ສ່ວນໂຕນີ້ກໍຄອດ. ເຫັນບໍ່ ອັນສາເຫດທີ່ວ່າແດດບໍ່ມີ ໜຶ່ງອາທິດຜ່ານມາ ໃນຊ່ວງເຮົາກຳລັງປູກໃໝ່ພີ່ນ້ອງ ມັນກະຊິຍືດໆຂຶ້ນໜ້ອຍໜຶ່ງ ຖ້າວ່າແດດຂຶ້ນມາແລ້ວ ມັນກະຊິຄ່ອຍປັບປຸງຂຶ້ນມາຄືນ ກະຊິດີຂຶ້ນຢູ່ພີ່ນ້ອງ. ອັນນີ້ກະຄືຟິນເລ ຟິນເລ ທາງພຸ້ນກະຊິເປັນອັນມິນິຄອດ ສ່ວນໂຕນີ້ກະເປັນຄອດ ສ່ວນທາງນັ້ນກະຊິເປັນບັດເຕີເຮດ ສ່ວນໂຕນີ້ກະເປັນເຣດໂອກ ອັນນີ້ເຣດໂອກ ທາງນັ້ນກະກຣີນໂອກ ອັນໃບສີຂາວໆທາງນັ້ນເນາະພີ່ນ້ອງ. ກະທັກທາຍສະບາຍດີຍາມມື້ເຊົ້າກ່ອນເຂົ້າງານ ກະຊິພາມາເລາະມາລຽບເບິ່ງສາກ່ອນພີ່ນ້ອງ ເພື່ອໃຫ້ພີ່ນ້ອງໄດ້ມີຄວາມສຸກໃນການເບິ່ງການຊົມເນາະ. ຖ້າຜູ້ໃດເພິ່ນມັກກັບການກະເສດ ຫຼືວ່າການປູກຜັກປູກຫຍ້າປູກພືດ ເພິ່ນກະຊິມີຄວາມສຸກນຳນະ. ນີ້ກະຄືເປັນກວາງຕຸ້ງຮ່ອງເຕ້ ຊ່ວງນີ້ກະໄດ້ສ່ຳນີ້ກະຖືວ່າດີຢູ່ພີ່ນ້ອງ ກຳລັງຂຶ້ນ ກຳລັງຂຶ້ນ ກຳລັງຂຽວ ສວນກວາງຕຸ້ງຮ່ອງເຕ້. ໂຕນີ້ກະຊິເປັນກະຫຼ່ຳ ກະຫຼ່ຳດອກ ຍັງບໍ່ທັນເຄີຍປູກຈັກເທື່ອ ເຮົາກະຊິມາທົດລອງເບິ່ງ ກະງາມຄັກຢູ່ເດ້. ງາມ ກົກໃຫຍ່ໃບໜາ ແຕ່ວ່າຊິເປັນດອກໃຫ້ຫຼືບໍ່ກະຖ້າເບິ່ງ ຖ້າລຸ້ນນຳກັນນະພີ່ນ້ອງ. ຫາກະຊິໄດ້ປະມານຊິເຂົ້າ 2 ເດືອນນີ້ແຫຼະ ມັນກະຊິເຫິງເຕີບເນາະ ເພື່ອເພິ່ນຊິເປັນດອກ ເພື່ອເພິ່ນຊິເປັນຫົວໃຫ້ ກະມາຖ້າລຸ້ນຖ້າເບິ່ງນຳກັນວ່າມັນຊິໄດ້ຮັບຜົນຢູ່ບໍ່ເນາະພີ່ນ້ອງ. ຂອບມຸກຂອບໃຈທຸກແຮງກຳລັງໃຈເດີພີ່ນ້ອງ. ມາໂຊນນີ້ກະຊິເຂົ້າ 2 ອາທິດແລ້ວນີ້ ຜັກເຮົາບໍ່ມີແສງແດດກະຊິປະມານນີ້ ແຕ່ວ່າມື້ນີ້ເບິ່ງແລ້ວກະຄືຊິດີຢູ່ພີ່ນ້ອງ ເຫັນແສງແດດຂຶ້ນມາແຕ່ເຊົ້າໆ. ຖ້າວ່າເພິ່ນໄດ້ແສງແດດແດ່ ໄດ້ຮັບແສງແດດ ມັນກະຊິຄ່ອຍແຈ້ງຄ່ອຍມາຍອອກເນາະພີ່ນ້ອງ. ການປູກຜັກປູກ ພາໄປເບິ່ງຕົ້ນຜັກ ແລ້ວກະມາເບິ່ງຕົ້ນກ້າພີ່ນ້ອງ. ອັນນີ້ກະຄືຕົ້ນກ້າທີ່ສວຍງາມ ງາມຫຼາຍ ກະຊິໄດ້ປູກແລ້ວເນາະ ໝໍຊິໄດ້ປູກແລ້ວ. ຄັນຖ້າມັນບໍ່ມີແສງແດດນະ ມັນກະຊິເປັນຕົ້ນເຕ້ຍໆ ເປັນຕົ້ນຮຶກໆເນາະພີ່ນ້ອງ. ແຕ່ອັນນີ້ກະບໍ່ເປັນຫຍັງ ອີງຕາມສະພາບອາກາດ. ອັນນີ້ກະຄືເປັນຄະນ້າ ສວນຊຸມນີ້ເປັນຄະນ້າ ທາງນັ້ນກະເປັນສະຫຼັດ. ສຸດຍອດເລີຍ ມາຝາກເພື່ອນໆ ຍາມມື້ເຊົ້າກະຊິປະມານນີ້ເນາະພີ່ນ້ອງ.